ທ່ານນາຍົກລັດຖະມົນຕີເຄື່ອນໄຫວຊີ້ນຳວຽກງານຢູ່ເມືອງມະຫາໄຊ ແຂວງຄຳມ່ວນ ວັນທີ 20 ກໍລະກົດ 2026 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍທ່ານລັດຖະມົນຕີ, ຮອງລັດຖະມົນຕີກະຊວງ, ອົງການທີ່ກ່ຽວຂ້ອງ ໄດ້ເຄື່ອນໄຫວຢ້ຽມຢາມ ແລະ ຊີ້ນຳວຽກງານຢູ່ຕາແສງປ່າໜາມ ເມືອງມະຫາໄຊ ແຂວງຄຳມ່ວນ. ມີທ່ານເລຂາພັກແຂວງ, ປະທານສະພາປະຊາຊົນແຂວງຄຳມ່ວນ ພ້ອມດ້ວຍຄະນະນຳຂອງແຂວງ, ເມືອງມະຫາໄຊ, ຕາແສງປ່າໜາມ, ບ້ານ ແລະ ປະຊາຊົນທີ່ກ່ຽວຂ້ອງໃຫ້ການຕ້ອນຮັບ. ທ່ານນາຍົກລັດຖະມົນຕີ ໂອ້ລົມ ແລະ ເນັ້ນໜັກໃຫ້ຄະນະນຳທຸກຂັ້ນສຸມໃສ່ວຽກງານ ເປັນຕົ້ນ ເພີ່ມທະວີນຳພາສຶກສາອົບຮົມການເມືອງແນວຄິດ, ປຸກລະດົມພະນັກງານ ແລະ ປະຊາຊົນ ຕື່ນຕົວປະຕິບັດແນວທາງນະໂຍບາຍຂອງພັກ ແລະ ກົດໝາຍຂອງລັດຢ່າງເປັນຂະບວນການທີ່ຕັ້ງໜ້າ, ສືບຕໍ່ປັບປຸງການຈັດຕັ້ງພາຍໃນຕາແສງປ່າໜາມ ໃຫ້ມີຄວາມເຂັ້ມແຂງ, ກົມກຽວ, ລ່ອງສ່ອງ, ຊັບຊ້ອນພະນັກງານໃຫ້ຖືກກັບຄວາມຮູ້ຄວາມສາມາດ ເພື່ອຮັບປະກັນການບໍລິການປະຊາຊົນມີຄວາມວ່ອງໄວ ແລະ ມີປະສິດທິພາບສູງ, ສູ້ຊົນປະກອບສ່ວນເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030 ບັນລຸຕາມຄາດໝາຍທີ່ກຳນົດໄວ້, ເອົາໃຈໃສ່ຜັນຂະຫຍາຍມະຕິ 04/ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ໃຫ້ກາຍເປັນແຜນໂຄງການລະອຽດ, ສົ່ງເສີມການຜະລິດເປັນສິນຄ້າ ແລະ ມີຕະຫຼາດຮອງຮັບ, ສືບຕໍ່ຄຸ້ມຄອງຊຸກຍູ້ ແລະ ດຶງດູດການລົງທຶນ ຄວບຄູ່ກັບການອຳນວຍຄວາມສະດວກດ້ານຕ່າງໆ ໃຫ້ຮັບປະກັນຄວາມວ່ອງໄວ, ໂປ່ງໃສ ແລະ ແກ້ໄຂຂອດອຸດຕັນ ແລະ ກົດໜ່ວງຖ່ວງດຶງ ໂດຍສະເພາະທາງດ້ານເອກະສານ, ເພີ່ມທະວີການແກ້ໄຂບັນຫາຢາເສບຕິດ, ການຄ້າຂາຍເຖື່ອນ, ການລັກຊັບ, ກຸ່ມມິດສາຊີບທາງອອນລາຍ, ໂດຍໃຫ້ມີມາດຕະການປ້ອງກັນ ແລະ ໂຄສະນາໃຫ້ສັງຄົມມີສະຕິລະວັງຕົວສູງ. ການນຳຂອງເມືອງຕ້ອງເປັນແບບຢ່າງນຳໜ້າໃນການຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ຄວາມເປັນແບບຢ່າງໃນການແກ້ໄຂຂໍ້ບົກຜ່ອງ ແລະ ຂໍ້ຫ້າມຕ່າງໆຢ່າງເຂັ້ມງວດ. ທ່ານນາຍົກລັດຖະມົນຕີໄດ້ມອບທຶນຈຳນວນໜຶ່ງໃຫ້ແກ່ເມືອງມະຫາໄຊ ເພື່ອນຳໃຊ້ເຂົ້າໃນການພັດທະນາ ແລະ ແກ້ໄຂວຽກງານທີ່ຈຳເປັນ, ພ້ອມທັງມອບເຄື່ອງອຸປະໂພກບໍລິໂພກ ເພື່ອນຳໄປຊ່ວຍເຫຼືອ ແລະ ປັບປຸງຊີວິດການເປັນຢູ່ຂອງປະຊາຊົນ.